ໂອ້ ຍ້າຍມາຢູ່ພີ້ແລ້ວ ຄວັນໄຟຢູ່ນີ້ແລ້ວ. ໂອ້ ແມ່ເຖົ້າມີແທ້ພີ່ນ້ອງເອີຍນີ້ ຮອດນີ້ແລ້ວ. ຫຼັງໜຶ່ງຢູ່ນີ້. ໃຜອັນນີ້? ອ້າຍເອກ. ດີໃຈທີ່ຈະໄດ້ນຳພາທຸກທ່ານໄດ້ເຫັນ ພຸ້ນ ເປັນໝູ່ບ້ານບັກໃຫຍ່ເລີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວ ທີ່ບ່າວບຸນນຳຈະໄດ້ບຸກເຂົ້າໄປທີ່ຫ້ວຍມ້ຽງພີ່ນ້ອງເນາະ ເຊິ່ງວ່າຕອນນີ້ບ່າວບຸນນຳຢູ່ທີ່ຈອມພູໂຕ່ງ ເຊິ່ງວ່າພູໜ່ວຍນີ້ກໍຖືວ່າໃຊ້ໄລຍະຂຶ້ນພູຕັ້ງແຕ່ຕີນພູຂຶ້ນມາຈອມພູນີ້ນະ ຫຼືວ່າຈາກຕີນເຂົາຂຶ້ນມາຫາຈອມເຂົາ ກໍໃຊ້ເວລາຢູ່ 5 ຊົ່ວໂມງພີ່ນ້ອງ ຈຶ່ງມາເຖິງຈຸດນີ້ເນາະ. ຈຸດນີ້ກໍຍັງມີສັນຍານ ຍັງມີອິນເຕີເນັດພີ່ນ້ອງເອີຍ ຍັງມີການໂທໄດ້ ຖືວ່າພົວພັນໂລກພາຍນອກເຮົາໄດ້. ຖ້າວ່າຂ້າມໄປເບື້ອງນີ້ກໍຖືວ່າຕັດຂາດຈາກໂລກອິນເຕີເນັດ ຈາກທຸກຢ່າງເນາະ ທຸກຢ່າງຈະໃຊ້ແບບທຳມະຊາດເລີຍ ໃຊ້ນ້ຳຟືນໄຟຫຍັງຕ່າງ ໃຊ້ແບບທຳມະຊາດເລີຍພີ່ນ້ອງເນາະ. ກໍຖືວ່າເປັນແບບບ້ານຄົນປ່າແບບດັ້ງເດີມອີ່ຫຼີເລີຍເນາະ. ໄປພີ່ນ້ອງເອີຍ ຖືວ່າກ່ອນຈະໄປນີ້ ບ່າວນຳຈະໄດ້ກ່າວຈຸດປະສົງກ່ອນເນາະ. ຖືວ່າທ່ານໃດທີ່ເຂົ້າມາໃໝ່ກໍຢ່າລືມຝາກຕິດຕາມຄົນລະໜຶ່ງ Subscribe ເດີ. ທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ລົງໃນຄລິບແຕ່ລະຄລິບແຕ່ລະມື້ພີ່ນ້ອງເນາະ. ເຊິ່ງວ່າເປົ້າໝາຍນີ້ກໍຄືມີພີ່ນ້ອງເຜົ່າຕົງເຫຼືອງ ຫຼືວ່າຄົນປ່າເນາະ ທາງຝັ່ງໄທກໍຈະວ່າມາລາບີ ເພິ່ນໄດ້ເຂົ້າມາປ່າເນາະ ກໍຖືວ່າເຖົ້າແຫຼະພີ່ນ້ອງ. ຄັ້ງນີ້ກໍເປັນຄັ້ງທີສອງ ທີ່ວ່າເພິ່ນໄດ້ລັກໜີເຂົ້າປ່າ. ການທີ່ວ່າລະດົມອອກໄປຢູ່ບ້ານຢູ່ເມືອງກໍໃຊ້ເວລາເປັນປີທີສາມກວ່າລະ. ປີນີ້ເພິ່ນກໍເຖົ້າແຮງພີ່ນ້ອງ ມາກໍຈົນຍ່າງບໍ່ໄດ້ ແຕ່ກໍບໍ່ໜ້າເຊື່ອວ່າເພິ່ນຈະຍ່າງຂ້າມມາແບບນີ້ໄດ້ພີ່ນ້ອງ. ຖືວ່າໄດ້ທຳໃຈເນາະ ເພິ່ນໄດ້ມາຮອດຈຸດນີ້ແລ້ວ ກໍຖືວ່າເພິ່ນກັບບໍ່ໄດ້ແນ່ນອນ. ຖ້າວ່າເພິ່ນກັບ ບ່າວນຳກໍດີໃຈພີ່ນ້ອງ ຍິນດີຕ້ອນຮັບເນາະ ແຕ່ຈະໃຫ້ເປ້ ຫຼືວ່າເຈ້ຍກັບຂຶ້ນມາ ຖືວ່າເປັນໄປບໍ່ໄດ້ແລ້ວພີ່ນ້ອງ ທຳໃຈເນາະ. ບາງເທື່ອເພິ່ນກໍໜ້າຈະເລືອກເສັ້ນທາງຂອງເພິ່ນລະ ບໍ່ແມ່ນສາບແຊ່ງ ບໍ່ແມ່ນຫຍັງພີ່ນ້ອງ ເພາະວ່າເສັ້ນທາງມັນໄກ ເພາະວ່າລາວຍ່າງກັບຜູ້ດຽວບໍ່ໄດ້ລະ. ແລະກໍວ່າບໍ່ແນ່ ບາງເທື່ອເພິ່ນຢູ່ປ່າເນາະ ເພິ່ນມີຄວາມຫຍຸ້ງຍາກຫຍັງຕ່າງ ບາງເທື່ອເພິ່ນອາດຈະກັບຄືນມາເທື່ອລະໜ້ອຍ ເທື່ອລະໜ້ອຍ ໄປຮອດຈຸດໃດຈຸດໜຶ່ງທີ່ວ່າເພິ່ນໄດ້ສົ່ງຂ່າວມາ ບ່າວນຳກໍຈະໄດ້ເອົາລົດມາຕ່າງເອົາເນາະ. ແຕ່ວ່າຂ້າມຝັ່ງນີ້ລະບໍ່ມີຄວາມສາມາດທີ່ວ່າຈະເປ້ຂຶ້ນມາໄດ້ແລ້ວ ນອກຈາກຕົນໂຕຂອງເຮົາກໍຍັງຍາກແລ້ວພີ່ນ້ອງເນາະ. ຖືວ່າຈະໄດ້ນຳເອົາເຄື່ອງທີ່ເພິ່ນໄດ້ຝາກເງິນບ່າວບຸນນຳໄປຊື້ ກໍຄືຢາສູບ ຢາເສັ້ນເນາະ ແລ້ວກໍກາເຟພີ່ນ້ອງ ໃຫ້ເພິ່ນ ພີ່ນ້ອງ ນຳໄປວ່າເພິ່ນຈະທັນເພິ່ນບໍ່ ຫຼືວ່າຈະບໍ່ທັນເນາະ. ຈຸດເປົ້າໝາຍກໍຄືບ່າວບຸນນຳຈະໄປຮອດຫ້ວຍມ້ຽງ ຖ້າຮອດຫ້ວຍມ້ຽງ ບ່າວບຸນນຳກໍບໍ່ສາມາດທີ່ຈະນຳໄປໄດ້ ເພາະບ່າວບຸນນຳບໍ່ໄດ້ເອົາເຂົ້າ ບໍ່ໄດ້ເອົາໄຟສາຍ ບໍ່ໄດ້ເອົາມຸ້ງ ບໍ່ໄດ້ເອົາໝອນ ມີຫຍັງຕ່າງໆມາເລີຍພີ່ນ້ອງເນາະ. ເຂົ້າກໍຍັງເຫຼືອພຽງຄາບດຽວເທົ່ານັ້ນ ມື້ດຽວເທົ່ານັ້ນພີ່ນ້ອງ. ສະນັ້ນກໍລຸຍແລ້ວກໍຕິດຕາມນຳກັນຕອນຕໍ່ໄປເນາະພີ່ນ້ອງເນາະ. ໄປ ເດີນທາງໄປນຳກັນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເນາະ ຕົ້ນໄຮທີ່ວ່າບ່າວບຸນນຳເຄີຍຂຶ້ນໄປດາວໂຫຼດຄລິບເນາະ ກ່ອນຊິຂ້າມໄປຝັ່ງເບື້ອງນັ້ນພີ່ນ້ອງເອີຍເນາະ. ນີ້ ຝັ່ງເບື້ອງນັ້ນຖືວ່າຈະບໍ່ມີສັນຍານ ບໍ່ມີອິນເຕີເນັດອີ່ຫຍັງຕ່າງ. ນີ້ ພຸ້ນ ຊູມເບິ່ງບ້ານພີ່ນ້ອງເອີຍ ພຸ້ນ ຍ່າງມາແຕ່ພຸ້ນແຫຼະພີ່ນ້ອງເອີຍເນາະ. ນີ້ ອັນນີ້ເປັນບ້ານໂພນທອງ. ຈາກບ້ານຫັ້ນມາຮອດຕີນເຂົານີ້ກໍໃຊ້ເວລາຢູ່ຊົ່ວໂມງປາຍ ເກືອບຮອດ 2 ຊົ່ວໂມງ. ຈາກຕີນເຂົາຂຶ້ນມາຮອດຈຸດນີ້ນີ້ພີ່ນ້ອງເອີຍເນາະ ກໍຖືວ່າໃຊ້ເວລາ 5 ຊົ່ວໂມງກວ່າ. ນີ້ ຍ່າງຂຶ້ນມາຮອດຕອນນີ້ ຕອນນີ້ກໍໃກ້ຊິຄ່ຳແລ້ວພີ່ນ້ອງເນາະ 3-4 ໂມງລະ 5 ໂມງປາຍລະພີ່ນ້ອງເອີຍ. ຕາເວັນກໍໃກ້ຈະຕົກດິນລະ. ຝົນກໍຊິຕົກພີ່ນ້ອງເອີຍເນາະ. ໄປ ບາດນີ້ເຮົາຈະໄດ້ລຸຍໄປພຸ້ນລະພີ່ນ້ອງເນາະ ລຸຍໄປນຳກັນພີ່ນ້ອງເນາະ. ໄປ ບາດນີ້ ກີ້ກໍໄດ້ແຊັດຂອບນ້ອງນົກເນາະ ເພາະວ່າຍັງມີສັນຍານຢູ່ເດ້. ໄປ ບາດນີ້ພີ່ນ້ອງເອີຍ ນຳຮອຍນີ້ ນີ້ຮອຍເຂົາເຈົ້າມາເດ້ ມາມື້ເຊົ້ານີ້ໜຶ່ງນະພີ່ນ້ອງ ມື້ສວຍນີ້ນະ ຕົວໃໝ່ໆໜຶ່ງນະ ນີ້ ໃໝ່ໆເນາະ. ຖືວ່າໂອເຄ ຮອດຕອນນີ້ກໍຖືວ່າບໍ່ມີສັນຍານອິນເຕີເນັດຫຍັງເລີຍເດ້ພີ່ນ້ອງ. ພູຝັ່ງນັ້ນເປັນຝັ່ງນາແວ່ນ ເປັນຝັ່ງນາແວ່ນ ເປັນຝັ່ງຫ້ວຍຊົງອີ່ຫຍັງຕ່າງໂອ້ນພີ່ນ້ອງເອີຍເນາະ. ພຸ້ນແຫຼະ ຈຸສາວຕິກຈະຢູ່ກອງພູເບື້ອງນັ້ນພຸ້ນແຫຼະ. ມີສອງກຸ່ມເນາະ ກຸ່ມໜຶ່ງກະທີ່ເຮົາຈະເຂົ້າໄປຫານີ້ ກຸ່ມທີສອງກະພຸ້ນ ຍ່າງໄປ 2 ວັນຈຶ່ງເຖິງພີ່ນ້ອງເອີຍ. ໂອ້ ບໍ່ໄຫວເນາະ. ນີ້ ອັນນີ້ເປັນຮ່ອງຮອຍເຂົາເຈົ້າພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າເດີນທາງພົບກັນແຕ່ລະໄລຍະພີ່ນ້ອງເອີຍ ຄວາມຍາກຄວາມຊັນ ເພາະຈະປະຢັດແບັດເຕີຣີ ເພາະວ່າບໍ່ໄດ້ເອົາໂຕສຳຮອງ ບໍ່ໄດ້ຕັ້ງໃຈມາເດ້ພີ່ນ້ອງເອີຍເນາະ. ບໍ່ຄິດວ່າເຂົາຊິມາຂ້າມຝັ່ງນີ້ໄດ້ນະ ແມ່ເຖົ້າມີເນາະ. ນີ້ ເຫັນບໍ່ ຮອຍເຂົາເຈົ້ານະ. ໄປ ລຸຍໄປພີ່ນ້ອງ. ພຸ້ນ ປະມານຢູ່ລຸ່ມພຸ້ນແຫຼະ ພຸ້ນ ລົງໄປລຸ່ມພຸ້ນລະ ຫ້ວຍໂຕນີ້ແຫຼະພີ່ນ້ອງເອີຍເນາະ. ນີ້ ເຂດນີ້ແຫຼະພີ່ນ້ອງເອີຍ ເບິ່ງແລ້ວມອງໆເດ້ພີ່ນ້ອງ ແຕ່ວ່າຍ່າງນີ້ ອູ້ ໄກເນາະ. ໄປ ລຸຍກັນພີ່ນ້ອງເອີຍ. ແລະແລ້ວເຮົາກໍເດີນທາງມາຮອດປ່າອາຖັນພີ່ນ້ອງເນາະ. ປ່າໂຕນີ້ແຫຼະທີ່ເຮົາຈະຜ່ານກາງຄືນ ອັນຕະລາຍນະພີ່ນ້ອງເອີຍ. ແຕ່ກໍຊິສູ້ສ່ຽງໄປແຫຼະພີ່ນ້ອງເອີຍເນາະ ຄັນເຮົາໄດ້ກັບ. ນີ້ພີ່ນ້ອງ ຮອຍໝູປ່າ ນີ້ເປັນໝູດຸດໝົດແຫຼະພີ່ນ້ອງເອີຍ. ນີ້ ເຫັນບໍ່ ຄວາມມັນອຸດົມສົມບູນ ຮອຍໝູດຸດໝົດເລີຍນີ້ນະ. ຖືວ່າມົມພູລົງລະ ຍັງຕື່ມສອງສາມພັກເນາະ. ມາຕອນນີ້ເຮົາກໍມາເຫັນຮ່ອງຮອຍນີ້ ການຟັນໄປເນາະ ເປັນໃໝ່ໆ ບັນຍາກາດເຍືອກເຢັນພີ່ນ້ອງເອີຍ. ຮອຍ ບັນຍາກາດເຍືອກເຢັນຫຼາຍ. ນີ້ລະພີ່ນ້ອງເອີຍ ດິນແດນທີ່ໄຟບໍ່ເຄີຍເຂົ້າມາຮອດ ຈະມີສອງຫ້ວຍມາພົບກັນ ຢູ່ເທິງມີສາມ ມາລຸ່ມນີ້ມີສອງ. ວ້າວ ເຍືອກເຢັນທີ່ສຸດເລີຍ. ການເດີນທາງຂອງເຜົ່າຕົງເຫຼືອງໃນຄັ້ງນີ້ ບ່າວບຸນນຳມາສັງເກດບໍ່ເຫັນບ່ອນພັກເລີຍ ສະແດງວ່າແມ່ເຖົ້າມີນີ້ຢ້ານບ່າວບຸນນຳຊິມາຮອດເບິ່ງນີ້ນະ. ແລ້ວອັນທີໜຶ່ງ ອັນທີສອງມາກໍຄືວ່າຕ້ອງແລ່ນນຳກັບຈຸໄວລຸ້ນ ຫຼືວ່າທີ່ວ່າເຂົາເຈົ້າແຂງແຮງ ພີ່ນ້ອງເບິ່ງນີ້ ບໍ່ເຫັນບ່ອນພັກເລີຍພີ່ນ້ອງເອີຍເນາະ. ປົກກະຕິເຂດນີ້ເຂົາເຈົ້າຊິພັກກິນນ້ຳຊີ້ນະ ແລ້ວກໍບ່ອນພັກກິນນ້ຳກໍບໍ່ພັກອີກພີ່ນ້ອງເອີຍເນາະ. ອັນນີ້ເປັນກຳແພງທະລຸມິຕິໄປຝັ່ງນີ້. ພີ່ນ້ອງ ຖືເປັນກຳແພງໄປເລີຍ. ຖືໄຟບໍ່ເຄີຍເຂົ້າມາຈັກເທື່ອເດ້ ບໍລິເວນເຂດນີ້ພີ່ນ້ອງ. ນີ້ມັນຈະມາຮອດແຕ່ນີ້ແຫຼະ ແລ້ວກໍດັບ. ນີ້ກໍມາຮອດແຕ່ກຳແພງນີ້ ແລ້ວກໍມອດ. ນີ້ ບັນດາໄຟມາຮອດແຕ່ເຂດນີ້ແຫຼະ ມອດ. ເຂດນັ້ນແທ້ຈະເຂົ້າບໍ່ໄດ້ເລີຍ. ມັນຈະເປັນແບບເຍືອກເຢັນນະພີ່ນ້ອງເອີຍເນາະ. ເຂົ້າໄປກໍຂົນໜາວລຸກວືບໄປເລີຍນະພີ່ນ້ອງເອີຍ. ເຢັນຈິວໆເລີຍ ຄືມີສິ່ງລຶກລັບທີ່ເຮົາມອງບໍ່ເຫັນນີ້ແຫຼະ. ໄປພີ່ນ້ອງ ບາດນີ້ເດີນທາງຕໍ່ເດ້ເຮົາ ບໍ່ທັນເທື່ອ. ໄປຕິກໆ ພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍໄດ້ເຂົ້າໃກ້ຕິກໆເລີຍພີ່ນ້ອງເນາະ ຫຼືວ່າເຂົ້າໃກ້ທຸກເມື່ອທຸກເມື່ອລະ. ເຂດນັ້ນແຫຼະພີ່ນ້ອງເອີຍ. ແຕ່ກໍບໍ່ໄດ້ຍິນສຽງຫຍັງເທື່ອ. ສຽງນ້ຳແທ້ໄດ້ຍິນແລ້ວພີ່ນ້ອງ. ບໍ່ໄດ້ຍິນສຽງຄົນສຽງຫຍັງເລີຍ. ຫຼືວ່າເຂົາເມື່ອຍແລ້ວ ເຂົາໄປເຂົາພັກຜ່ອນແລ້ວບໍເນາະ. ໄປລອງລຸຍຕໍ່ພີ່ນ້ອງ. ນີ້ ຮອຍເຂົາເຈົ້າເນາະ. ເອີຍ ໂອ້ໂຫ ເບິ່ງເດີພີ່ນ້ອງ ຈະໃຫ້ເບິ່ງແມ່ເຖົ້າມີໄປໄດ້ຈັ່ງໃດ. ອັນນີ້ເປັນບ່ອນທຳມະດາຊື່ເດ້. ໂອ້ ເຫັນບໍ່? ແນວນີ້ແຫຼະ ຄັນເຈັບຄັນເປັນນະ ຊິພາກັນເປຂຶ້ນມາໄດ້ພີ່ນ້ອງ. ບໍ່ໄດ້ເດ້ ນີ້ ໃຫ້ສັງເກດວ່າມັນເປັນຄວາມເປັນຊັນເປັນຕະລິ່ງເລີຍນະ. ລົງໄປເລີຍນະພີ່ນ້ອງ. ນີ້ບ່ອນໜຶ່ງ ຍັງມີດ່ານສຸດທ້າຍຢູ່ຕໍ່ໜ້າຫັ້ນພີ່ນ້ອງເອີຍເນາະ ດ່ານສຸດທ້າຍ. ໂອ້ ໄປໄກເຕີບເນາະ ໄປພຸ້ນແຫຼະ. ນີ້ພີ່ນ້ອງເອີຍ ຄວາມມັນຊັນ. ໂອ້ໂທ້ ໃຊ້ເບິ່ງເດີພີ່ນ້ອງເດີ. ພຸ້ນ ໂທ້ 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 ມາໄດ້ຈັ່ງໃດແມ່ເຖົ້າໝີ? ຢາກເຫັນພາບຕອນທີ່ເພິ່ນຍ່າງລົງເດ້ເນາະ. ນີ້ແຫຼະພີ່ນ້ອງເອີຍ ເອົາຕົວລອດ ຂະໜາດວ່າເອົາຕົວຄົນດຽວຊິບໍ່ລອດລະພີ່ນ້ອງເອີຍ. ຊິເອົາເຈ້ຍຄົນຕື່ມນີ້ບໍ່ໄດ້ເນາະ ເປຄົນບໍ່ໄດ້ແນ່ນອນ. ໄປເດີນທາງຕໍ່ພີ່ນ້ອງເນາະ. ແລ້ວເຮົາກໍມາຮອດດ່ານສຸດທ້າຍແລ້ວເດ້ພີ່ນ້ອງເອີຍເນາະ. ດ່ານນີ້ແຫຼະດ່ານທີ່ອັນຕະລາຍທີ່ສຸດນະພຸ້ນນະ ຈົນໄດ້ຈ້ອງໄມ້ຈ້ອງຕອກລົງເລີຍເດ້ພີ່ນ້ອງເອີຍ. ພຸ້ນ ເປັນຈັ່ງໃດ? ພຸ້ນ ຍາວໄປລຸ່ມພຸ້ນແຫຼະພີ່ນ້ອງເອີຍ. ນີ້ຫ້ອຍເຂົາເຈົ້ານະ ດຶງໄມ້ດຶງຕອກ. ມືຜູ້ໜຶ່ງຈ້ອງໄມ້. ໂອ້ ໄດ້ຍິນສຽງແລ້ວພີ່ນ້ອງເອີຍ. ລຽບຮ້ອຍຢູ່ຫັ້ນແທ້ ຢູ່ບ່ອນທີ່ບ່າວບຸນນຳຕັ້ງເປົ້າໝາຍໄວ້ແທ້. ທັນແທ້ພີ່ນ້ອງເອີຍ ທັນອີ່ຫຼີ. ນີ້ ຂຶ້ນຊ່ວຍລົງມາແລ້ວ ໄດ້ຍິນສຽງແລ້ວ. ມື້ນີ້ຈະໄດ້ເຫັນເຂົາເຈົ້າຕັ້ງຫໍຕັ້ງເຮືອນເນາະ ແບບໃໝ່ໆເລີຍມື້ນີ້. ເບິ່ງເອົາທາງກ່ອນພີ່ນ້ອງ ທາງລົງໄປ ນີ້ເຮົາຈົນພະລາດເລີຍ ຫ້ອຍ. ແຕ່ທີ່ແນ່ໆໄດ້ຍິນສຽງແລ້ວພີ່ນ້ອງເອີຍ ໄດ້ຍິນສຽງແລ້ວ. ໂອ້ຍ ສຳເລັດເປົ້າໝາຍທີ່ບ່າວບຸນນຳໄດ້ຕັ້ງໃຈເນາະ. ໄປ ລົງໄປນຳກັນຈົນສຸດເລີຍພີ່ນ້ອງ ບໍ່ຕັດພາບບັນຍາກາດຫຍັງເລີຍ. ເບິ່ງພາບບັນຍາກາດນີ້ນຳ ໄປນຳກັນເລີຍເນາະ. ໄວ້ພີ່ນ້ອງເອີຍ ຄວາມມັນຍາກ. ນຳໝາກຫີນລົງມາ. ໂອ້ ທາງ ໂອ້ ໜໍ່ໄມ້ຍາວແລ້ວ ໜໍ່ໄມ້ເຫ້ຍ. ນີ້ ໄດ້ຍິນສຽງແລ້ວ. ໂອ້ຍ ເມື່ອຍເດ້ພີ່ນ້ອງ ຫົວເຂົ່າລອຍໝົດລະ. ກັບຄືນບໍ່ໄດ້ແລ້ວແມ່ເຖົ້າໝີເອີຍ ທຳໃຈຊະພີ່ນ້ອງເອີຍ. ໂອ້ ທາງລົງ ທາງຂຶ້ນໄປເທິງພຸ້ນ. ສຽງຢູ່ຫັ້ນພີ່ນ້ອງ. ໂອ້ໂທ້ ພີ່ນ້ອງເອີຍ ທາງລົງ. ນີ້ໄດ້ຍິນສຽງແລ້ວ. ຢູ່ຫັ້ນແທ້. ໂອ້ ຍ້າຍມາຢູ່ພີ້ແລ້ວ ຄວັນໄຟຢູ່ນີ້ແລ້ວ. ເຂົາເຈົ້າກຳລັງປຸກເຮືອນພຸ້ນພີ່ນ້ອງ ທາງ ຍັງມີຄວັນໄຟພີ້ ບໍ່ເຄີຍມີຈັກເທື່ອທາງນີ້. ເຂົາເຈົ້າສ້າງເປັນໝູ່ບ້ານຢູ່ຫັ້ນແລ້ວນີ້. ໂອ້ ຫຸງເຂົ້າຫຼອຍຂະໜາດພີ່ນ້ອງ ຢາກກິນເຂົ້າກໍປານນັ້ນ. ຈົບພາລະກິດພີ່ນ້ອງ ຮອດພີ້ແລ້ວ. ພຸ້ນທາງລົງ. ໂອ້ ແມ່ເຖົ້າມີແທ້ພີ່ນ້ອງເອີຍນີ້ ຮອດນີ້ແລ້ວ. ໄປບາດນີ້. ຕອນນີ້ເຂົາເຈົ້າຍັງບໍ່ຮູ້ວ່າເຮົາມາເທື່ອພີ່ນ້ອງເນາະ. ມີຜູ້ໜຶ່ງ ຈະມີຫຼັງເຮືອນໜຶ່ງຢູ່ນີ້ ຫຼັງເຮືອນໜຶ່ງຢູ່ນີ້ພີ່ນ້ອງ. ຫຼັງໜຶ່ງຢູ່ນີ້. ສຽງລະພາເດ້ພີ່ນ້ອງເອີຍ. ໃຜອັນນີ້? ອ້າຍເອກ. ດີໃຈທີ່ຈະໄດ້ນຳພາທຸກທ່ານໄດ້ເຫັນ ພຸ້ນ ເປັນໝູ່ບ້ານບັກໃຫຍ່ເລີຍ. ຫາກິນ ເຮືອນຫຼັງໜຶ່ງ ປາໄປບັກໃຫຍ່ພີ່ນ້ອງ. ຮອດແລ້ວ. ສະບາຍດີ. ເອົ້າ ອ້າຍກຸ້ຍຮອດພີ້ແລ້ວ. ເອົ້າ ອ້າຍວາດ ອ້າຍວາດເພິ່ນເຫັນ ເຂົາເຈົ້າກໍໄດ້ເຫັນ. ເອົາໄປຈັ່ງໃດ ຍັງມາຮອດພີ້ແລ້ວ. ແມ່ໂຕວ່າຢາກປູ ເນີ ປ້າ ມື້ນີ້ມື້ອື່ນວ່າກັບຄືນບ້ານ. ໂອນ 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 ໂອນລະ ເຈົ້າ ໂທ້ ພີ່ນ້ອງເອີຍ ໂທ້ ພຸ້ນ ຮອດແລ້ວພຸ້ນ ໄອ້ນູນ ປາດໂທ້ ຮອດກັນລະພີ່ນ້ອງເອີຍ. ໄປ ເບິ່ງ ບ່າວບຸນນຳຈະຂໍມອບອັນນີ້ໃຫ້ເພິ່ນກ່ອນ. ນີ້ແຫຼະພີ່ນ້ອງ ຄວາມຕັ້ງໃຈຂອງບ່າວບຸນນຳ ມອດມາເຖິງແລ້ວ. ໂອ້ຍ ບຸນນຳລຸຍໄຟມາພີ່ນ້ອງເອີຍເນາະ. ຈັ່ງໃດ ເມື່ອຍບໍ່? ບໍ່ເມື່ອຍ ເມື່ອຍບໍ່? ເຈັບ. ອັນນັ້ນເດີ ລູກຊື້ອັນນີ້ມາໃຫ້ແລ້ວ. ກາເຟນີ້ໄວ້ແບ່ງກັນເນາະ ຫຼາຍຄົນເນາະ. ເມຍເກາະ ອີ່ແມ່ຝາກເງິນໃຫ້ລູກໄປຊື້ຫຍັງເກາະ? ອັນອີ່ແມ່ຝາກເງິນໃຫ້ລູກໄປຊື້ຫຍັງເກາະ? ຢາສູບ ຢາເສັ້ນ ຢາເສັ້ນເນາະ. ຂອງກິນ ລູກເອົາມາໃຫ້ແລ້ວເດີ. ນີ້ພີ່ນ້ອງເອີຍ ຢາເສັ້ນ ຢາ ນີ້ ຢາເສັ້ນເດີ. ຖືວ່າມາໃຫ້ເພິ່ນລະພີ່ນ້ອງເອີຍ. ຂອບໃຈເດີ. ໂດຍ ເອີຍ ພີ່ນ້ອງເອີຍ ມາຮອດມາເຖິງລະ. ກາເຟນີ້ແບ່ງປັນກັນເອົາເນາະ. ອົນ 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 ອົນ. ອໍ ໂທ້ ມາຮອດໄດ້ເສີຍເນາະເຈົ້າເນາະ. ເກັ່ງ ເກັ່ງ ເກັ່ງ. ຢາກປູ ລາວຊິໄປຫົວເສນາບໍ່? ອັນນີ້ນະໄປນຳບໍ່? ບໍ່ ວ່ານີ້ບໍ່ໄປ ວ່າຄິດຈະອັນນີ້ວ່າຢາກປູ ວ່າຂຶ້ນບໍ່ໄດ້ ຂຶ້ນປູບໍ່ໄດ້ ເນາະ ສູງໂພດເນາະ. ວ່າຄິດຈະອັນນີ້ວ່າຢາກປູ ວ່າຊິກັບເມືອບ້ານ. ບ້າ ຊິກັບເມືອໃດເນີ? ມັນກັບໄປຫາລູກເດີ. ພີ່ນ້ອງເອີຍ ເຮີ້ຍ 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 ເມື່ອຍ ແຕ່ກໍຄຸ້ມຄ່າ ໄດ້ເຮັດສຳເລັດໜ້າທີ່ລະພີ່ນ້ອງເອີຍ ທີ່ແມ່ເຖົ້າມີໄດ້ຝາກເງິນໃຫ້ບ່າວບຸນນຳລະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.